ບອກວິທີໂຫຼດ ROV ເສີບໄທເນາະ. ງ່າຍໆ ເຂົ້າໄປທີ່ນີ້ ເບຣົາເຊີກໍໄດ້ເນາະ ຫຼືເຂົ້າໄປທີ່ກູເກີນກໍໄດ້ເນາະ. ພິມຄຳວ່າ rov.apk ຄົ້ນຫາເລີຍເນາະ. ຈະເລື່ອນລົງມາຈະເຫັນບ່ອນນີ້ເນາະ ລົງທະບຽນລ່ວງໜ້ານີ້ ເຂົ້າໄປເລີຍ. ກົດເຂົ້າໄປທີ່ເລືອກເບຣົາເຊີທີ່ຕ້ອງການເນາະ. ໃຜມັກໃຊ້ຕົວໃດກໍເລືອກເອົາຕົວນັ້ນເນາະ. ສ່ວນຂ້ອຍມັກໃຊ້ໂຄຣມ ກໍເອົາໂຄຣມເນາະ. ຈາກໜ້າຕາເວັບມັນຈະເປັນແບບນີ້ເນາະ. ໃຫ້ເລື່ອນລົງມາ ເລື່ອນລົງມານີ້ ຈະເຫັນບໍ່ບ່ອນນີ້ ນີ້ ຮູບອັນນີ້ ຫຸ່ນຍົນນີ້ ມັນຂຽນໃສ່ APK download for Android ເນາະ. ໃຫ້ກົດເຂົ້າໄປເລີຍເນາະ ໃຫ້ກົດເຂົ້າໄປ ມັນຈະແຈ້ງເຕືອນແບບນີ້ຂຶ້ນມາ ໃຫ້ກົດຕົກລົງເລີຍເນາະ. ສ່ວນຂອງຂ້ອຍດາວໂຫຼດແລ້ວ ຂ້ອຍຊິບໍ່ຂໍກົດຕົກລົງເນາະ ຂ້ອຍຊິບໍ່ຂໍດາວໂຫຼດເນາະ ຂ້ອຍດາວໂຫຼດແລ້ວ. ດາວອັນນີ້ແລ້ວ ກົດຕົກລົງແລ້ວ ມັນຈະດາວໂຫຼດໃຫ້. ຈາກນັ້ນອອກເລີຍເນາະ ອອກມາ. ເມື່ອທ່ານຕິດຕັ້ງ ເມື່ອມັນດາວໂຫຼດແລ້ວເນາະ ເຂົ້າໄປທີ່ນີ້ຕິ ເຂົ້າໄປທີ່ນີ້ ເລືອກຫາບ່ອນນີ້ ເລື່ອນຫາບ່ອນຄວາມປອດໄພເນາະ. ນີ້ເປີດໝົດນີ້ ບ່ອນທີ່ໄມ່ຮູ້ຈັກທີ່ມານີ້ເນາະ ໃຫ້ກົດເປີດ. ຕອນທີ່ອິດເຄື່ອງຂອງທ່ານຈະປິດເນາະ ໃຫ້ກົດເປີດເນາະ ກົດເປີດ ກົດຕົກລົງເລີຍ ກົດເປີດແລ້ວອອກເນາະ ອອກ ອອກແລ້ວໃຫ້ເຂົ້າໄປທີ່ໄຟລ໌ທີ່ທ່ານດາວໂຫຼດມາເນາະ. ທ່ານດາວໂຫຼດມາບໍ່ໄດ້ ໃຫ້ກົດເອົາໝົດນັ້ນ. ສ່ວນຂອງຂ້ອຍດາວໂຫຼດ ຂ້ອຍຕິດຕັ້ງແລ້ວ ຂ້ອຍຕິດຕັ້ງແມ່ນໃນເຄື່ອງແລ້ວ ມັນຈະບໍ່ມີນີ້ເນາະ ໄຟລ໌ APK ຂ້ອຍຕິດຕັ້ງແລ້ວ. ເມື່ອທ່ານຕິດຕັ້ງແລ້ວ ທ່ານເຂົ້າໄປຕົວເກມເລີຍເນາະ ທ່ານເຂົ້າໄປຕົວເກມ. ສາມ ຄັນມັນຈະເຂົ້າເຫິງເຕີບ. ເຂົ້າມັນຊ້າເນາະ. ເຂົ້າມາເນາະ. ຖ້າໄປຄາວໜຶ່ງ. ຂໍໂທດເລື່ອງສຽງແດ່ເນາະ ສຽງດັງໄປໜ້ອຍ ຂໍໂທດ. ການມາ ດຽວລັອກເອົາກ່ອນ ຕົວນີ້ລັອກອິນ ມັນຈະໃຫ້ເລືອກເນາະ ທ່ານຈະລັອກເອົາແບບໃດ. ສຳລັບຄົນທີ່ຫຼິ້ນໃໝ່ໆເນາະ ຂໍໃຫ້ອັນນີ້ເລີຍ ແນະນຳເລີຍເນາະ ໃຫ້ລັອກອິນດ້ວຍເຟສບຸກເລີຍເນາະ. ສ່ວນຄົນທີ່ມີອັນນັ້ນ ບັນຊີຂອງກາລີນາແລ້ວເນາະ ໃຫ້ລັອກອິນດ້ວຍບັນຊີກາລີນາກໍໄດ້ເນາະ ຫຼືໄປສະໝັກໃໝ່ກໍໄດ້ເນາະ ສະໝັກບັນຊີກາລີນາເລີຍ. ສຳລັບຄົນທີ່ຫຼິ້ນໃໝ່ໆ ກໍແນະນຳໃຫ້ລັອກອິນດ້ວຍເຟສບຸກເນາະ ມັນງ່າຍກວ່າ ເຫດຜົນຂອງມັນງ່າຍກວ່າເນາະ. ດຽວຊິລັອກອິນເຂົ້າເລີຍ. ຂ້ອຍມີບັນຊີກາລີນາເນາະ ຂ້ອຍໄປສະໝັກເນາະ. ດຽວຊິຂໍຕັດໄປຕອນລັອກອິນແລ້ວ. ເມື່ອລັອກອິນແລ້ວຈະເປັນແບບນີ້ເນາະ ໃຫ້ກົດເລີ່ມເກມເລີຍເນາະ. ສຳລັບມືໃໝ່ຈະມີຄຳແນະນຳຕ່າງໆ ສ່ວນຂອງຂ້ອຍຫຼິ້ນໄປຄາວໜຶ່ງແລ້ວເນາະ ຫຼິ້ນໄປໃນໄລຍະ ກຳລັງເພິ່ງຫຼິ້ນຄືກັນນະ. ຕາມໄປນີ້ ຈະໜ້າຕາແບບນີ້ເນາະ. ສຳລັບຄລິບນີ້ຂໍຂອບໃຈເນາະ. ຢ່າລືມກົດໄລ ກົດ ຕິດຕາມກັນແດ່ເດີ.